ສະບາຍດີ ຕອນນີ້ເຮົາກຳລັງຊິຂຶ້ນຖ້ຳຊ້າງ. ຖ້ຳຊ້າງແມ່ນຕັ້ງຢູ່ບ້ານຖ້ຳ ເມືອງທ່າແຂກ ແຂວງຄຳມ່ວນ, ຫ່າງຈາກຕົວເມືອງທ່າແຂກປະມານຢູ່ 10 ກິໂລແມັດ. ເຮົາຊິຂຶ້ນໄປຊົມທາງໃນ ຫຼືວ່າມັນຊິມີອີ່ຫຍັງແດ່ ເພາະວ່າບໍ່ໄດ້ມາດົນແລ້ວ. ກ່ອນຊິຂຶ້ນຖ້ຳ ເຮົາກໍຕ້ອງໄດ້ຊື້ປີ້ຊະກ່ອນ. ເບິ່ງປີ້ຊິລາຄາເທົ່າໃດ. ສະບາຍດີສາວ. ເທົ່າໃດຄ່າປີ້ຂຶ້ນ? 10 ພັນເນາະ. ອ້າວ ຄົນດຽວ. 10 ພັນກີບ. ຂອບໃຈ. ບັນຍາກາດ ໂອ້ ຖືວ່າງາມເລີຍ ພາບທຳມະຊາດ ແມ່ນທາງຂຶ້ນຖ້ຳ ຈະມີຢູ່ຊ້າງສອງໂຕ ຊ້າງຮູບປັ້ນ. ບໍລິເວນຂຶ້ນປາກຖ້ຳ ມາຊ່ວງນີ້ຄົນຈະບໍ່ຫຼາຍ ຄົນມາຫຼາຍຈະແມ່ນຊ່ວງເທດສະການ ຍາມສົງການ ແມ່ນທາງຂຶ້ນຖ້ຳ. ບັນຍາກາດຖືວ່າບໍ່ຮ້ອນປານໃດມື້ນີ້ ພໍດີຢູ່. ກ່ອນຊິຂຶ້ນຊັ້ນເທິງກໍມີພະພຸດທະຮູບສອງອົງ. ໂອ້ ອັນນີ້ແມ່ນຊັ້ນເທິງ ເປັນຊ່ອງທາງຊັ້ນເທິງທີ່ເຮົາຈະຂຶ້ນໄປ. ຖ້ຳນີ້ກະເຮົາໄດ້ມາກັບພໍ່ແມ່ແຕ່ສະໄໝຍັງນ້ອຍພຸ້ນແຫຼະ. ທາງຂຶ້ນກໍຈະສູງແດ່. ຄົນລາວບໍ? ຮະ? ໂອ້ ມາແຕ່ໃສນີ້? ຊັ້ນທີໜຶ່ງ ອັນນີ້ ບໍລິເວນຊັ້ນທີໜຶ່ງ. ມີຮູບຊ້າງ. ຂຶ້ນມາບ່ອນສູງກໍເຫັນຈຸດຊົມວິວ ແນມໄປເຫັນທົ່ງໄຮ່ທົ່ງນາຂອງເມືອງທ່າແຂກ. ໂອ້ ຊັ້ນທີສອງ ເປັນອົງພະພຸດທະຮູບ. ນີ້ແມ່ນຈຸດທີ່ວ່າຫີນປົ່ງຫີນຍ້ອຍຄ້າຍຄືກັບໂຕຊ້າງເນາະ. ສະໄໝຍັງນ້ອຍເຮົາມາເບິ່ງໄດ້ 10-20 ປີແລ້ວ, ມື້ນີ້ກໍໄດ້ມີໂອກາດໄດ້ມາເບິ່ງອີກ. ເບິ່ງ ຊິປົ່ງອອກຫຼາຍສ່ຳໃດແລ້ວ. ນີ້ແບບສະໄໝຍັງນ້ອຍເຮົາມາເບິ່ງແລ້ວແມ່ນປົ່ງແຕ່ເຂດຫົວອອກມາເນາະ, ມາເບິ່ງຮອບນີ້ຖືວ່າປົ່ງອອກໄດ້ເຄິ່ງໂຕແລ້ວ ຕັ້ງແຕ່ 20-30 ປີກ່ອນ. ເຮົາໄປເບິ່ງຊັ້ນຕໍ່ໄປ. ຂຶ້ນໄປທາງເທິງ ອາກາດມັນກໍຈະອັບແດ່ໜ້ອຍໜຶ່ງ, ມັນຈະບໍ່ໂລ່ງຄືຢູ່ອັນຖ້ຳນາງແອ່ນ. ຖ້ຳນາງແອ່ນເຮົາໄປ ອາກາດມັນຈະເຢັນສະບາຍ, ອາກາດທີ່ວ່າຫາຍໃຈສະດວກ. ອັນນີ້ເຮົາຂຶ້ນໄປຊັ້ນເທິງສູງສຸດ ມັນກໍຈະມີຂີ້ເຈຍ, ອາກາດບໍ່ຖ່າຍເທປານໃດ. ແລ້ວເຮົາຊິໄປເບິ່ງແຍກທາງນີ້, ແຍກທາງນີ້ມີຫຍັງ ແຍກທາງນີ້. ສຳລັບໃຜທີ່ມັກທ່ຽວແບບຖ້ຳທຳມະຊາດ, ອັນນີ້ກໍເປັນສະຖານທີ່ໜຶ່ງທີ່ຕອບໂຈດໄດ້ ຈະສຶກສາຄົ້ນຄວ້າຫາກ່ຽວກັບຖ້ຳ. ທາງແຍກມາ, ແຕ່ສະໄໝແຕ່ກີ້ທາງນີ້ເຂົາຈະຍັງບໍ່ເຮັດແຍກມາ, ຈັ່ງເພິ່ນຫາກໍເຮັດຂຶ້ນມາໃໝ່. ໂອ້ ພາບຫີນ ຊິເປັນຊັ້ນໆ ເປັນຫີນປູນຍ້ອຍລົງມາເປັນຊັ້ນ ເຊິ່ງໃຊ້ເວລາຫຼາຍຮ້ອຍປີ ຫຼາຍພັນປີທີ່ຈະໄດ້ຍ້ອຍງາມໄດ້ສ່ຳນີ້. ຢູ່ແຂວງຄຳມ່ວນຂອງເຮົາຍັງມີຖ້ຳທຳມະຊາດ ແລະ ຖ້ຳຕຳນານຫຼາຍຖ້ຳຫຼາຍທີ່ເຮົາຍັງບໍ່ທັນໄດ້ໄປເບິ່ງ. ອັນນີ້ ເປັນຊັ້ນໄປ ເປັນບ່ອນເຈຍ. ໂອ້ ອັນນີ້ເປັນຊັ້ນຊອຍນີ້. ເຂົ້າມາເປັນຮູຖ້ຳ. ຊັ້ນມີບ່ອນໃຫ້ເຮົາກາບໄຫວ້ບູຊາ, ຈະມີຄ້ອງໃຫ້ເຮົາຕີ. ເບິດ ສຳລັບບ່ອນທີ່ເບິ່ງ ທຳເປັນຮູ ຖ້ຳນີ້ກໍຖືວ່າກວ້າງໃຫຍ່ເຕີບ. ຕຽມລົງບັດນີ້ ຕຽມອອກ. ຮູເລິກລົງໄປ ບໍ່ເທົ່າສ່ອງຂຶ້ນມາ ຕອນໃກ້ຈະຂຶ້ນນັ້ນ ອັນນີ້ເປັນຮູເລິກເຕີບ. ສຳລັບໃຜມັກທ່ຽວຖ້ຳທຳມະຊາດ ເບິ່ງຖ້ຳ ເບິ່ງຮ່ອງຮອຍປະຫວັດສາດ ສະຖານທີ່ບ້ານຖ້ຳນີ້ກໍເປັນສະຖານທີ່ໜຶ່ງທີ່ມີຄວາມໜ້າສົນໃຈຫຼາຍຢ່າງ. ເອົາ ສຳລັບໃຜທີ່ຈະມາທ່ຽວມາຊົມກໍມາໄດ້ ລາຄາປີ້ເຂົ້າມີແຕ່ 10,000 ກີບ. ສຳລັບມື້ຕໍ່ໄປເຮົາຊິໄປຂຶ້ນຖ້ຳງົວຢູ່ບ້ານຊຽງແຫວນ ຫ່າງນີ້ປະມານ 2 ກິໂລແມັດ ໄປເບິ່ງຫີນນ້ອຍຖ້ຳຊຽງແຫວນ. ຂອບໃຈທີ່ຮັບຊົມ ຝາກກົດໄລກົດຕິດຕາມແດ່ເດີ. ສຳລັບຄລິບນີ້ກໍສະບາຍດີ.